ມາແຕ່ເຊພຸ້ນບໍ່? ໂດຍ. ໃສ່ໄດ້ເອົາ. ວ່າງໆ ແລ້ວກໍຊັກເຄື່ອງໄວ້ແລ້ວເນາະ ຜູ້ສາວຊ້ຳ. ດູເມຍເຂົາບໍ່? ຍັງເປັນສາວຢູ່. ເຮືອນຊານເພິ່ນກໍເລີ່ມໃຫຍ່ມາແລ້ວທຸກຄົນເດີ ເພາະວ່າຖະໜົນຫົນທາງກໍເລີ່ມພໍໄປພໍມາແລ້ວ. ເພິ່ນກໍໄປເປັນຂັ້ນຕອນຮັກສາພວກສັດວ່າຊະ ສັດມັນກໍຊິເຂົ້າກິນແລ້ວ ມາຢູ່ແຄມບ້ານບັດນີ້ນະ. ເອົາ ກາບທັກທາຍ ແລ້ວກໍສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານເຊັ່ນເກົ່າເຊັ່ນເດີມທຸກຄົນເອີຍ. ມື້ນີ້ເຮົາຊິພາທຸກຄົນມາເຂດບ້ານໜອງຜືນະ. ບ້ານໜອງຜືນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດວ່າຊະ. ກະໂຕນີ້ເຮົາກະກຳລັງມາຮອດແກ້ງວ່າຊະ. ແກ້ງກໍຄືແກ້ງຍາວທຸກຄົນເອີຍ. ແກ້ງຍາວນີ້ເປັນເຊຊຳຊອຍໄດ໋ ທີ່ໄຫຼໄປໃສ່ເມືອງພະລານໄຊພຸ້ນລະທຸກຄົນເອີຍ. ແຕ່ບ່ອນສະຖານທີ່ເຮົາຢູ່ນີ້ຄືຢູ່ເທິງທຸກຄົນເອີຍ. ເມືອງພະລານໄຊນີ້ຢູ່ລຸ່ມ ກໍຖືວ່າໄກເຕີບນະ. ອັນນີ້ເຮົາມາເຫັນຊາວບ້ານເພິ່ນທຸກຄົນເອີຍ ເພິ່ນວິທີການເອົາປາວ່າຊະ. ນີ້ແຫຼະ ນີ້ເພິ່ນຊິເອົາຫີນນະ ນີ້ເອົາຫີນແລ້ວມາຕັນນ້ຳນີ້ນະທຸກຄົນເອີຍ. ນ້ຳກໍໄຫຼບໍ່ແຮງດອກ ເພິ່ນມາຕັນແລ້ວກໍໃຫ້ປາຂຶ້ນເດ້. ອັນນີ້ກໍຊາວບ້ານເພິ່ນວ່າຊະ. ເຈົ້າມາເອົາເລື້ອຍໆເນາະແຖວນີ້ເນາະ ປານີ້. ມາເອົາເລື້ອຍໆເນາະ ແບບນີ້ເນາະ. ບາງນ້ຳໜ້ອຍ ມາຕອງເອົາ. ມາຕອງເອົາ. ມັນຂຶ້ນເນາະ. ຄ່ອຍຂຸດເອົາມັນລົງ ບໍ່ແມ່ນ ບໍ່ແມ່ນແຫຼະ. ຕອງມາແບບນີ້ມັນກໍບໍ່ເຂົ້າຫຼັງ. ຕັນໄວ້ແລ້ວມັນຂຶ້ນບໍ່ນີ້ປາ? ຖ້າຕັນແບບນີ້ມັນກໍເອົາປາກໃສ່ ມັນກໍ ປິດລົງ. ປິດລົງ. ໂອ້ໂຢ. ຊາວບ້ານເພິ່ນມາແຕ່ຊ່ວຍໜ້າເດ້ນີ້ ລົດກະທຶກດຶງນ້ອງຢູ່ເນາະ ເສື້ອຜ້າໜ້າແພ້ວ່າຊະ ເດ້. ມາແຕ່ໜອງຜືເດ້ທຸກຄົນເດ້ ມັນຢູ່ໃກ້ໜອງຜື ຊ່ວຍໜ້າເວີຍ ລົງມາລ້າງໜ້າ ວ່າລົງມາລ້າງໜ້າບໍ່ວະ? ປ່ຽນສົກລົດ ປ່ຽນໄກເລີຍ. ນີ້ເດ້ທຸກຄົນເດ້ ນີ້ໆໆ ບ່ອນນີ້ແຫຼະເພິ່ນຕັນຫັ້ນ ເພິ່ນຊິເອົາຫີນນະ ຫີນຜູ້ດີຍໍນີ້ແຫຼະທຸກຄົນເອີຍ ແລ້ວກໍມາປານເປັນເວລານີ້ ນີ້ເພິ່ນມາຕັນນ້ຳໄດ໋ ນີ້ຕັນນ້ຳແລ້ວກໍປານີ້ມັນຊິຂຶ້ນໄດ໋. ເພິ່ນຊິເອົາໃສ່ ຈັກເພິ່ນໃສ່ໃນໃສລະ ຄືຊິຢູ່ໃນຫັ້ນນະທຸກຄົນເອີຍ ມາປິ່ນປາກລົງໃຫ້ມັນເຂົ້າ. ຮະ ມັນບໍ່ຂຶ້ນເນາະ. ໃຫ້ໄດ້ ເພິ່ນວ່າປາບໍ່ເຂົ້າເດ້ທຸກຄົນເອີຍ. ເອົາ ນີ້ໆ ເຮົາຊິຢູ່ ນີ້ ປານີ້ມັນຊິຂຶ້ນໄປນີ້ນະທຸກຄົນເອີຍ. ເດ້ ເອົາ ຈັກໜ້ອຍເຮົາຊິມາເບິ່ງເພິ່ນຢາມ ບັດນີ້ຊິຢາມນຳເພິ່ນໄດ໋ບັດນີ້ນະ. ຄືວິທີການທຸກຄົນເອີຍ ເຫັນບໍ່? ເພິ່ນໃສ່ໄວ້ແລ້ວເພິ່ນຊິມາລີ້ຢູ່ພີ້ໄດ໋ ເພິ່ນບໍ່ໃຫ້ປາເຫັນ ເພິ່ນວ່ານະ. ບໍ່ ປາມັນຊິບໍ່ຂຶ້ນພີ້ ເພິ່ນກໍມາກໍ່ໄຟຢູ່ກັບລູກໄດ໋ບັດນີ້ໄດ໋. ມາກໍ່ໄຟຢູ່ຮົ່ມພີ້ເນາະ. ປະມານຈັກຊົ່ວໂມງນີ້ ສົມມຸດວ່າເຮົາເຮັດໃສ່ບັດນີ້ໄວ້ນີ້ຈັ່ງຢາມ? ກໍຈະຢູ່ນີ້ກໍຈະຕັ້ງແຕ່ເຊົ້ານີ້ກໍເບິ່ງນັ້ນແຫຼະ ຢ້ານນ້ຳລົ້ນໄປພຸ້ນເຫີ. ຮັກສາໄວ້ ບໍ່ໃຫ້ນ້ຳລົ້ນໄປບ່ອນອື່ນ. ຄືນ້ຳລົ້ນແລ້ວກໍກະມັນລົ້ນແຮງກໍເລີຍຈະຢາມກໍຢາມໄປ. ຖ້າມັນບໍ່ລົ້ນມັນຊິຈະປະໄວ້ເຫິງໆກໍໄດ້ ມັນຈັ່ງໄດ້ຫຼາຍ. ທຸກຄົນ ກະໂຕນີ້ເຮົາກະບໍ່ໄດ້ເບິ່ງນະ ເພາະວ່າເພິ່ນເຮັດກັບທີມງານເພິ່ນນະ ຊິມີທີມງານອີກມາຕາມຫຼັງ ກໍໂດນຈັກຍາມໃດເພິ່ນຊິມາ ແລ້ວເຮົາກະບໍ່ຢາກຖ້າວ່າຊະ ຊິພາທຸກຄົນເຂົ້າໄປເບິ່ງວິທີການເປັນຢູ່ຂອງບ້ານໜອງຜືທຸກຄົນເອີຍ. ດຽວເຮົາຊິພາທຸກຄົນເຂົ້າໄປບ້ານໜອງຜືນະ. ໄປ. ອ້າວ ທຸກຄົນ ກໍມາຮອດບ້ານໜອງຜືຮຽບຮ້ອຍວ່າຊະ. ກໍມາຫານາຍບ້ານເພິ່ນ ເພິ່ນກໍບໍ່ຢູ່ນະທຸກຄົນເດີ. ພິ່ນເຂົ້າປ່າເຂົ້າດົງ. ເຮັດຫຍັງອັນນີ້? ຍອດໝອນ ຍອດໝອນນີ້ເອົາໄວ້ໝູນເດ້ງບໍ່ ຫຼືວ່າແນວໃດອັນນີ້? ໝູນເດ້ງ. ຊ່ອຍນ້ອງພ້ອມບໍ່? ອໍ ກົກງິ້ວ ກົກງິ້ວເອງເລີຍເນາະ. ເດ້ ກໍສະບາຍແລ້ວນີ້ ບໍ່ໄດ້ອອກໄຮ່ອອກສວນບໍ່ບັດນີ້? ພັກຜ່ອນ ແລ້ວໝົດແລ້ວເນາະ ກາບຫຍັງກໍເນາະ. ຍັງບໍ່ທັນອອກ. ໂອເຄ ອັນນັ້ນລູກຊາຍບໍ່? ໄດ້ລູກຈັກຄົນລະ? ສີ່ຄົນ. ແນ່ ສີ່ຄົນແລ້ວເນາະ ໃຫຍ່ໝົດແລ້ວເນາະ. ອັນນີ້ລູກກົກຫຼືລູກຫຼ້ານີ້? ລູກກົກ. ເດ້ ເລີ່ມໃຫຍ່ແລ້ວເດ້ ໃຫຍ່ໝົດແລ້ວ ສະບາຍແລ້ວພໍ່ແມ່. ສະບາຍ. ເຈົ້າກໍຄົນໃນບ້ານນີ້ບໍ່? ຄົນບ້ານນາມ່ວງ. ເຈົ້າຢູ່ນາມ່ວງພຸ້ນ. ມາເອົາຜົວຢູ່ນີ້. ເປັນໃພ້ເພິ່ນວ່າຊະ. ເອົາ ໄປກ່ອນເດີ. ຂອບໃຈຄືກັນ. ໄປ ຫາເລາະກ່ອນທຸກຄົນເດີ ຫາເລາະຍ່າງກ່ອນ. ບ້ານໜອງຜືນີ້ເປັນບ້ານໃຫຍ່ທຸກຄົນເດີ ເປັນບ້ານໃຫຍ່ ບ້ານເກົ່າແກ່ວ່າຊະ ທີ່ຢູ່ຕາມລຽບແຄມເຊຊຳຊອຍນີ້ລະນະ. ບ້ານສວນ ບ້ານສວນ ເຮັດຫຍັງ ເຮັດຫຍັງຢູ່? ເອົາລູກ ເອົາລູກເອົາຫຼານ ບໍ່ໄດ້ອອກໄຮ່ອອກສວນບໍ່ມື້ນີ້? ພັກຜ່ອນ. ລູກນອນຢູ່ໃນເປ້ບັດນີ້. ລູກຈັກຄົນລະ? ລູກຜູ້ດຽວ. ໂອ້ ກໍຫາໄດ້ຜູ້ດຽວໜຶ່ງ. ເອົາກັນຈັກປີລະ? ອັນນີ້ລູກບໍ່ນີ້ ຢູ່ນີ້ກັບຫຼານ. ເຮັດຫຍັງຊັກເຄື່ອງຫັ້ນນະ? ໂອ້ ໂມບຄັກອີ່ຫຼີເນາະ ພີ້ ທຸກຄົນເອີຍ. ພີ້ ນ້ຳນີ້ໄດ້ມາແຕ່ເຊພຸ້ນບໍ່? ໃສ່ໄດ້ເອົາ. ວ່າງໆ ແລ້ວກໍຊັກເຄື່ອງໄວ້ແຫຼະເນາະ ຜູ້ສາວຊ້ຳ ຫຼືເມຍເຂົາບໍ່? ຍັງເປັນສາວຢູ່. ຊື່ແນວໃດຫະ? ຍັງເຂົ້າໂຮງຮຽນຢູ່ບໍ່? ອອກແລ້ວເດ້ທຸກຄົນ. ຊື່ແນວໃດກໍຊື່ເຈົ້າ? ມິງ. ອໍ ບ້ານໜອງຜືວ່າຊະ. ມີໝູ່ໃນບ້ານເຈົ້າຕິດຕາມເຫັນຢູ່ວ່າຊະ. ຈັກສາວຍັງລືມຊື່ລາວລະ. ຊື່ມິງ ຍັງບໍ່ມີຜູ້ບ່າວເລີຍເນາະ ຊື່ມິງນີ້. ຜູ້ບ່າວກໍຍັງບໍ່ມີທຸກຄົນເລີຍ. ເຮືອນເພິ່ນກໍຢູ່ແຄມເຊນີ້ ນີ້ໆ. ເອົາ ເພິ່ນຊັກເຄື່ອງທຸກຄົນເລີຍ. ຈັກໜ້ອຍເພິ່ນຊິລາຍ ອັນນີ້ກໍພໍແຮງແລ້ວວ່າຊະ. ໄປ. ບ້ານສວນ ບ້ານສວນ. ໂອ້ ໄດ້ເສົາງາມເລີຍເນາະ. ວ່າໄດ້ເສົາງາມເລີຍເນາະ. ງາມ. ເອົາແຫຼະ ມາບໍ່ນີ້ ມານນີ້ເດີ. ໄມ້ຫຍັງອັນນີ້? ໄມ້ແອ້ມ. ປາໂຕ ຄັກເລີຍ ໂທດເດີ. ປະມານຢູ່ໜ້າ 25 ເນາະ. ໂອ້ ເລີ່ມຫາຍາກໄດ້ມາແດ່ ກໍຫຼາຍຄົນນຳ ເຂົາຈະວ່ານະ. ຂາຍອອກເອີຍ. ອັນນີ້ໃດ ຢາກປ່ຽນເອົາແນວໃໝ່ອີກເລີຍ. ຂາຍນີ້ຂາຍແບບໃດ? ເປັນທ່ອນບໍ່? ອັນເສົາ ເປັນເສົາ 8 ແສນ. ເສົາ 8 ແສນເນາະ. ກໍ ເອົາ ຄັນມີຜູ້ເຫັນກໍເຂົາຊິຕິດຕໍ່ມາດອກວ່າຊັ້ນ. ລວມທັງໝົດໄດ້ຈັກເສົາເອີຍ? 10 ເສົາເນາະ. ກໍໜ້າ 25 ຍາວນີ້ຈັກເມັດເດ້? 3 ເມັດ 5. 3 ເມັດ 50 ເດ້. ໂອ້ ຄັກເນາະ ຢາກຂາຍອອກໄປເນາະ ໂຕກໍເນາະ. ເລີຍຢາກປ່ຽນແຜນແນວໃໝ່ວ່າຊະ. ໄດ້ລູກຈັກຄົນລະ? ໄດ້ຜູ້ດຽວ. ໄດ້ຜູ້ດຽວ. ໃສເມຍ? ນີ້ເດ້. ອັນນີ້ເມຍ. ໄດ້ລູກຜູ້ໜຶ່ງ. ເອົາກັນຈັກປີລະ ລູກຜູ້ໜຶ່ງນີ້? ຫາກັບປີດຽວ. ປີດຽວອີກ. ອັນໃດກໍໄວຢູ່ຊະ. ເອົາ ໄປກ່ອນ. ໄປ ກະເລາະໄປຕໍ່ທຸກຄົນເອີຍ. ໂອ້ ໝາກສະໂບເນາະ ມີແຕ່ໝາກໃຫຍ່ໆ ທາງພຸ້ນ. ອັນນີ້ກໍເປັນຫ້ອງການບ້ານວ່າໄດ້ທຸກຄົນເອີຍ. ໂຕນີ້ກໍຄືບ້ານເຮົາກໍໄດ້ຖ່າຍຫຼາຍເທື່ອໃຫ້ທຸກຄົນໄດ້ເຫັນວ່າຊະ. ນີ້ ມັນມີຕົ້ນພ້າວ ຕົ້ນພ້າວ ຕົ້ນມ່ວງ ຕົ້ນມະເຂາະມະຂາມທຸກຄົນເອີຍ. ເຮັດຫຍັງຜູ້ບ່າວ? ຊັກເຄື່ອງ ວັນພັກເນາະ ຍັງເຂົ້າໂຮງຮຽນຢູ່ເນາະນີ້. ຮະ ຢ່າແລ້ວບໍ່? ເປັນໝໍບໍ່? ເປັນໝໍ. ອໍ ປະຈຳຢູ່ໃສ? ເພື່ອຮ້ານນີ້. ຍັງບໍ່ໄດ້ຄູ່ບໍ່? ເຈົ້າຄົນໜອງຜືນີ້. ອັນເດ້ ເພິ່ນເປັນໝໍທຸກຄົນເດ້ ປະຈຳຢູ່ເມືອງພະລານໄຊນີ້ໄດ໋. ກໍຄືບ້ານເຮືອນເພິ່ນກໍຢູ່ນີ້ແຫຼະເນາະ. ເດ້ ບ້ານເມືອງເຮົາກໍມີແພດມີໝໍ ມັນກໍຄັກແລ້ວບັດນີ້. ມື້ວັນຈັນບໍ່ໄດ້ເລີ່ມເຂົ້າງານເນາະ. ເດ້ ແຕ່ວ່າຄູ່ນີ້ຍັງບໍ່ມີເລີຍເນາະ. ຊື່ແນວໃດກໍ? ຊື່ດວງ. ດວງເນາະ. ອ້າວ ເພິ່ນຍັງບໍ່ມີຄູ່ຊວນໃດ ເພິ່ນເປັນທ່ານໝໍໄດ໋. ເອົາ ໄປກ່ອນເດີ ຂອບໃຈຫຼາຍໆ. ອ້າວ ຈັກງຽບເດ້ທຸກຄົນເດີ ເພາະວ່າລະດູນີ້ລະດູອັນນະ ເຂົ້າສູ່ການປູກຝັງວ່າຊະນະ ກໍຄືເຮັດນາ ເຮັດນາເພິ່ນກໍຊິກຽມເຂົ້າກຽມນ້ຳ ແລະ ອອກໄຮ່ອອກສວນປູກທຸກຄົນເດ້ ເພິ່ນຊິປູກກໍໄດ້ນະ. ສ່ວນຫຼາຍເພິ່ນກໍຊິປັກດຳແບບສະໄໝເກົ່າໆນະ ສະໄໝບູຮານໄດ໋. ເພິ່ນກໍຊິປັກດຳກັນແບບນັ້ນວ່າຊະ ບາງທ້ອງຖິ່ນເພິ່ນກໍເຮັດນາຫວ່ານນາຢອດເອົາແລ້ວວ່າຊະນະ ທຸກຄົນເອີຍ. ລາຄາເຮືອນນີ້ຖີ່ໄດ໋ ເນື່ອງຈາກວ່າຈຸ້ມເຈືອກໍຄືພີ່ນ້ອງວ່າຊະ ພີ່ນ້ອງດຽວ ອອກເຮືອນຕ່າງ ອອກເຮືອນຕ່າງມາແລ້ວກໍລົງເຮືອນຕ່າງ ກໍຢູ່ໃກ້ໆກັນນີ້ແຫຼະ ເພາະດິນດອນຕອນຫຍ້າດຽວກັນ. ເຮົາກໍຊິ ນີ້ແຫຼະ ມັນໄດ້ເປັນເສັ້ນທາງທຸກຄົນເອີຍ ຜ່າກາງບ້ານນະ ເຫັນບໍ່ ເພິ່ນຊິກຽມມັນ ກຽມມັນອອກໄປຫາປູກໄປຊະ. ສະບາຍດີ ໂອ້ຍ ບ້ານສວນ ບ້ານສວນ. ໂອ້ຍ ກຽມມັນອອກໄປປູກແລ້ວເນາະ ນີ້ເນາະ. ເດ້ ໂຕ ປູກຍັງບໍ່ແລ້ວດອກ ພໍດີແລ້ວ ຝົນຕົກມາປົງເລີຍວ່າຊະ. ສະບາຍດີ ສະບາຍດີ ເຮັດຫຍັງຢູ່? ອໍ ນັ່ງລົມກັນວ່າຊະ ປຶກສາຫາລືເນາະ ເລື່ອງເຂົ້າເລື່ອງນ້ຳແລ້ວເນາະ ຍາມນີ້ນະ. ໄດ້ໝົດແລ້ວບໍ່? ໄດ້ແລ້ວ. ອັນເດ້ ສະບາຍ ຖ້າແຕ່ມັນຍາວເນາະ. ຫາມື້ນີ້ ແລ້ວດຽວນີ້ເດ້. ຮັກສາເນາະ ບັດນີ້ເນາະ ໄປເປັນຂັ້ນຕອນຮັກສາພວກສັດວ່າຊະ. ສັດມັນກໍຊິເຂົ້າກິນນະ ມາຢູ່ແຄມບ້ານບັດນີ້ນະ. ຄວັດເຄຍແລ້ວວ່າຊະ. ລູກເຕົ້າໄປພາກັນໄປໃສໝົດ ຄືວ່າເຢັນສະບາຍຢູ່ບັດນີ້? ເຕົ້າໄປດອກໄປປ່າ. ເຂົາກໍໄປຫາຢູ່ຫາກິນເນາະ. ໄກບໍ່ດົງຢູ່ບ້ານເຮົານີ້? ໄກນະ. ໄກເລີຍ ໄປຫາກິນກໍດ່ານໄຮ່ດ່ານຫົວ ປ້າ ຢູ່ດ່ານພຸ້ນແຫຼະເນາະ. ປະໂທ ເຂດນັ້ນເນາະ ດົງນີ້ຖືວ່າເຂດພຸ້ນເນາະ ກໍຄືຢູ່ພູພຸ້ນໃດ໋ທຸກຄົນເດີ ຢູ່ພູສັງແຮ່ເນາະ. ຫາຈິກສານຈິກຫວາຍແລ້ວຢູ່ພຸ້ນວ່າຊະ. ຜູ້ລູກຜູ້ຊາຍກໍໄດ້ນົກໄດ້ໜູວ່າຊະ ຕົວແລງພຸ້ນແຫຼະ ຈັ່ງກ້າວຕ່າວເຮືອນ ກໍຄືວິຖີຊີວິດຊົນນະບົດເຮົາວ່າຊະ. ນ້ຳນີ້ໄດ້ຕັກເອົາຢູ່ໃສນ້ຳນີ້? ນ້ຳສ້າງໃກ້ບໍ່? ໃກ້. ທາງບ້ານດ່ວນນີ້. ທາງບ້ານເຮົາກໍນ້ຳສ້າງ. ໂອ້ ຄັກແລ້ວມີນ້ຳສ້າງ ກໍສະບາຍວ່າຊະ ນ້ຳມັນກໍແຊບໄດ໋. ເກັບນ້ຳແຊບ ນ້ຳສ້າງ. ນ້ຳເຊນີ້ບໍ່ແຊບເນາະ. ຄັນນ້ຳເຊນີ້ຂຸດເອົາບໍ່? ຄັນວ່າກິນນີ້ກະຂຸດເອົາເນາະ ແຕ່ມັນບໍ່ຢາກແຊບເນາະ. ແຕ່ເຮົາບໍ່ເຄີຍກິນ. ກິນນ້ຳສ້າງ. ນ້ຳສ້າງແລ້ວມັນແຊບທຸກຄົນເອີຍ ເປັນນ້ຳໄຫຼອອກແຕ່ພືດໝົດລະ ມັນແຊບວ່າຊະ ມັນບໍ່ຈາງ. ເອົາ ໄປກ່ອນບັດນີ້ ຂອບໃຈຫຼາຍໆ. ໂອ້ ມີເຮືອນຫຼັງໃຫຍ່ໆເນາະ ເຂດນີ້ເນາະ. ເພິ່ນເອີຍ ເຮືອນຊານລານແປ້ນເພິ່ນຫຼັງໃຫຍ່ນະ. ກໍຖືວ່າຖີ່ໆຢູ່ນະ. ພື້ນເຫັນບໍ່ ເພິ່ນກະກຽມແລ້ວ ພື້ນນີ້ໄວ້ຕະຫຼຸມຕະລ່າງນະ ໄວ້ດັງຍາມຝົນວ່າຊະ. ເວລາຝົນຟ້າຄະນອງມາແລ້ວກໍໃຜກໍໄປເອົາພື້ນເອົາຫຍັງບໍ່ໄດ້ ເພິ່ນກໍຊິເອົາພື້ນຕະລ່າງນີ້ ໂຕສະຕັອກໄວ້ນີ້ນະທຸກຄົນເອີຍ ເອົາມາດັງນະ. ພັກຜ່ອນ. ສັກຕະກ້ານີ້ ແລ້ວແລ້ວເນາະ. ໂອ້ ມັນແດດອີ່ຫຼີແຫຼະນີ້ ເພິ່ນຊິເຮັດຮົ້ວເດ້ ແມ່ນບໍ່ບັດນີ້? ເຮັດຮົ້ວ. ປ້າ ແດດ ແດດເອົາທຸກຄົນເອີຍ. ຕອນແລງໆ ກັບຕອນເຊົ້າເຮັດໄດ້ເນາະ. ຕອນແລງນີ້ແຫຼະ. ກໍຕອນນີ້ບໍ່ໄຫວດອກ ໄປລົ້ມຍ້ອນໄດ໋. ບໍ່ໄຫວ. ໄຄແຕ່ວ່າມັນຢູ່ໃກ້ເຈົ້າເນາະ ມັນຢູ່ໃກ້ເຮືອນ ແລ່ນໄປແລ່ນມານີ້ນີ້ ວ່າຊະ ໜ້າຕີນບານ ໂອ້ ຄັກແລ້ວວ່າຊະ. ຄັກ. ແຕ່ວ່າສັດເນາະ ຮັກສາສັດນັ້ນແຫຼະ. ຮັກສາເລີຍສັດ. ພວກໝູ ພວກງົວ ຄວາຍ ໄກ່ ຊຳປິແລ້ວວ່າຊະ. ເອົາ ໄປກ່ອນບາດນີ້ ກະສຸດປະມານນີ້ທຸກຄົນເອີຍ. ບ້ານເຮືອນອັນນີ້ກໍຍາວໄປຢູ່ເລັກໆນ້ອຍໆໄປພຸ້ນນະ. ອັນນີ້ກໍເປັນເສັ້ນທາງປະເທດໃໝ່ປີນີ້ທຸກຄົນເອີຍ. ໂອ້ ສະບາຍແລ້ວກະນີ້ ແລ່ນໄປຮອດພຸ້ນລະ ນາມ່ວງພຸ້ນເດ້ທຸກຄົນເອີຍ. ເສັ້ນທາງເສັ້ນນີ້ຄືວ່າງ່າຍ ເພາະວ່າເພິ່ນໃສ່ຫີນແຮ່ໄດ້ ກະຊິໃຊ້ໄດ້ດົນເຕີບຢູ່ວ່າຊະ. ເຮັດຫຍັງຢູ່? ເຮັດຮົ້ວບໍ່ນີ້? ເຮັດຮົ້ວເນາະ. ເຈົ້າຊິປູກຫຍັງກ່ອນນີ້? ອໍ ປູກຜັກວ່າຊະ ພໍໄດ້ກິນເນາະ ພໍໄດ້ກິນໃນຄົວເຮືອນວ່າຊະ. ອັນນັ້ນເດ້ ແລ້ວແລ້ວບໍ່ ໄຮ່ກ້ານີ້? ສະບາຍເນາະ ແລ້ວແລ້ວກະ ຖ້າແຕ່ຝົນ. ອັນນັ້ນລູກບໍ່ ຊຸມເທົ່ານັ້ນ? ອັນນັ້ນລູກເຂົາ. ອັນນີ້ໜໍ່ໄມ້ຫຍັງ ອັນນີ້ຄືວ່າຮຽນມາແລ້ວ? ໄມ້ລຽກນ້ອງ. ອັນນີ້ຕັດບໍ່ນີ້? ຈົນຮຽນໝົດເນາະ. ເອົາ ໄປກ່ອນບາດນີ້. ອັນນີ້ເດ້ເປັນຕົ້ນຕະບອງເພັດທຸກຄົນເອີຍ. ເພິ່ນກໍຊິມາປູກເຮັດຮົ້ວນະ. ບ້ານໜອງເພີງເຮັດຫຼາຍກວ່າໝູ່ເລີຍທຸກຄົນເອີຍ. ເພິ່ນຊິເຮັດຮົ້ວຊະ ມັນກໍຊິໝັ້ນຄົງແລ້ວ. ອໍ ມານີ້ຄືເຫັນຜູ້ສາວຫຼາຍແທ້ບາດນີ້. ອັນນີ້ກໍລູກສາວບໍ່? ລູກສາວຫຼືຫຼານ? ຜູ້ສາວ ລູກ ຜູ້ສາວ ລູກ ລູກໂລດ ລູກ ລູກເອື້ອຍຂ້ອຍນີ້. ລູກຜູ້ນີ້. ອັນນີ້ຫຼານ ອັນນີ້ຫຼານອີກ. ອັນນີ້ຫຼານ ອັນນີ້ລູກສາວ. ຫັ້ນ ລູກສາວ ໄດ້ລູກສາວງາມແທ້. ເອື້ອຍຂ້ອຍ. ເປັນນ້ອງ ນັ້ນ ເອົາເປັນເບິ່ງດູ ລູກສາວເປັນຫຍັງຄືວ່າລີ້ຄັກລີ້ແນ່ແທ້. ຊິໄດ້ຜົວນຳເຂົາຕໍ່ໜ້າເນາະ ແມ່ເຖົ້າເນາະ. ຫັ້ນ ໄດ້ຜົວຊ້ຳ. ໄດ້ບ້ານໃດຫະ? ບ້ານນາລາຍ. ຢູ່ນາລາຍເນາະ ບັດນີ້ເນາະ. ເພິ່ນບັງທຸກຄົນເອີຍ ເພິ່ນບໍ່ໃຫ້ເຫັນ ເພິ່ນຊິໄດ້ຜົວແລ້ວວ່າຊັ້ນ. ສາວທຸກຄົນ ອັນນີ້ແມ່ເພິ່ນ. ນີ້ມີແຕ່ຈຸ້ມຈື່ອີນ້ອງທຸກຄົນເອີຍ ໃຫ້ນັ່ງຫຼິ້ນນຳກັນ. ອັນນັ້ນກໍລູກສາວເນາະ ອັນນັ້ນເນາະ ຖືສຽມຫວານຢູ່ຫະ. ລູກສາວຂ້ອຍ. ເອົາເບິ່ງແດ່ ໃນໃສລະ ເຮັດສວນເບິ່ງດູຫັ້ນ ເຮັດຫຍັງກໍ ກໍຄືເພິ່ນຈະເຮັດສວນເດ້ທຸກຄົນຫັ້ນ. ໄປລະ ໂອ້ຍ ແລ້ວຊາດ ໂອ້ຍ ບໍ່ໄດ້ຜົວແລ້ວເປັນແບບນີ້. ຮະ ໄດ້ຜົວອີກແລ້ວ ແຊວ. ເອົາລູກອັນນີ້ ລູກຜູ້ນັ້ນ. ຈານ ໂອ້ຍ ສະເພາະສະເມຍເຂົາ ແນວນັ້ນເນາະ. ເອົາໄປກ່ອນ. ເຮືອນຊານເພິ່ນກໍເລີ່ມໃຫຍ່ມາແລ້ວທຸກຄົນເດີ ເພາະວ່າຖະໜົນຫົນທາງກໍເລີ່ມພໍໄປພໍມາແລ້ວ ເພິ່ນກໍມີການພັດທະນາຂຶ້ນນະ. ກໍຖືວ່າບ້ານນີ້ເປັນໝູ່ບ້ານອີກແຫ່ງໜຶ່ງທີ່ຂຶ້ນກັບເມືອງພະລານໄຊທຸກຄົນເດີ. ໄຟຟ້າຫຍັງກໍມີໝົດວ່າຊະ ນ້ຳແລ້ວກໍນ້ຳໄດ້ນີ້ແຫຼະທຸກຄົນເດີ. ເພິ່ນກໍຊິໃຊ້ໄຟຟ້າໂດດໂຊບຂຶ້ນນະ ເອີ້ນໄປໜຶ່ງກໍຄືນ້ຳບາດານ ໃສ່ເຄື່ອງໂດດ ໃສ່ໄດໂດດວ່າຊະ. ສ່ວນຫຼາຍກໍຊິເປັນເຮືອນໄມ້ທຸກຄົນເອີຍ ເຮືອນໄມ້ ເສົາໄມ້ນະ. ຝາໄມ້ເຮ້ຍຄືເຮືອນຫຼັງນີ້ ເຫັນບໍ່ທຸກຄົນເອີຍ ເພິ່ນກໍຊິເຮັດແບບນີ້ແຫຼະ. ກໍຄືຊົງເກົ່າຊົງແກ່ແຕ່ເດີມວ່າຊະ. ກໍຜູ້ມີແດ່ເພິ່ນກໍຫາໄມ້ມາອີກຄືເກົ່າ ເຮັດຕັ້ງໃຫຍ່ໆເດ້ ມາຕົກແຕ່ງລວດລາຍ ກໍງາມວ່າຊະ. ໂອ້ ມ່ວນ ມ່ວນອີກໄປໜຶ່ງ ຊີວິດຊົນນະບົດເຮົາທຸກຄົນເອີຍ. ກ ກໍຄັກອີກແບບວ່າຊະ. ເຮັດກິນຫຍັງ? ສະບາຍດີ. ອັນນີ້ນອນເບິ່ງໂທລະສັບສະບາຍຢູ່ເນາະ. ລູກສາວບໍ່? ຫຼານ. ໂອເຄ ເອົາ ເພິ່ນນອນຢູ່ ເພິ່ນກຽມປົບເດ້ ນອນເບິ່ງ. ບ້ານສວນ ນອນກອມລູກ. ເຢັນແລ້ວເນາະ. ກໍມ່ວນໄປອີກແບບພຸ້ນນະ ຊີວິດຊົນນະບົດວ່າຊະ. ຢູ່ກັບທຳມະຊາດ ສ່ວນຫຼາຍເຫັນງຽບໆ ນີ້ກໍພຸ້ນແຫຼະ ເຕັມຢູ່ໄຮ່ຢູ່ສວນບໍ່ໄດ້. ເອົາ ກໍຖືວ່າປະມານສ່ຳນັ້ນທຸກຄົນເອີຍ. ຄລິບຂອງເຮົາເດີນເທົ່ານີ້ກໍຊິກັບລາພີ່ລານ້ອງ ພົບກັນອີກຄລິບໜ້າທຸກຄົນ ວ່າເຮົາຊິໄປບ້ານໃດ ຝາກທຸກຄົນຕິດຕາມເຕີມ. ຂໍຂອບໃຈຫຼາຍໆ.